ນີ້ເງິນເດືອນອອກແລ້ວເນາະ. ອັນນີ້ເຮົາກໍຕ້ອງບອກກ່ອນເດີວ່າເຮົາບໍ່ໄດ້ມາອວດ ເຮົາຝາກກັບບ້ານແລ້ວເນາະ ເດືອນນີ້ກໍຝາກກັບບ້ານແລ້ວ ຄ່າຫ້ອງກໍຈ່າຍໄປແລ້ວ ຄ່າຫ້ອງກໍ 2700 ເດືອນນີ້ ບໍ່ແມ່ນ 2800 ບໍ່ 2700 5 ບາດເດືອນນີ້. ເດືອນນີ້ກໍຖືວ່າແພງກວ່າເດືອນທີ່ແລ້ວ ຄ່າຫ້ອງເຮົາ. ຄົນລາວທີ່ຜ່ານມາເຫັນຄລິບນີ້ ຢາກແບບວິທີເກັບເງິນ ບາງຄົນກໍແບບວ່າມາຫາເງິນກໍບອກວ່າບໍ່ຮູ້ວ່າຊິເກັບເງິນຈັ່ງໃດ ເກັບເງິນບໍ່ໄດ້ຈັ່ງຊີ້ ບາງຄົນກໍມີໄດ໋ພີ່ນ້ອງເນາະ. ແມ່ນ ແຕ່ວ່າການເກັບເງິນນີ້ມັນກໍແລ້ວແຕ່ວິທີແຕ່ລະຄົນພີ່ນ້ອງເນາະ. ສ່ວນເຮົານີ້ກໍຊິແຍກແບບວ່າເປັນສ່ວນເປັນສ່ວນພີ່ນ້ອງເນາະ ວ່າສັດສ່ວນອັນໃດໃຊ້ ອັນໃດຈ່າຍ ອັນໃດຝາກກັບບ້ານ. ຖ້າເຮົາບໍ່ເຮັດແບບນີ້ ເຮົາຊິບໍ່ມີເງິນເກັບພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກໍຢູ່ຂ້າງໆຄອງພີ່ນ້ອງ. ມື້ນີ້ບັນຍາກາດມັນດີເດ້ ຄຶ້ມໆ ຟ້າຄຶ້ມຝົນມື້ນີ້ເນາະ ຄືແບບຝົນຊິຕົກເນາະ. ແລ້ວກໍມື້ນີ້ເຮົາກໍຖືໂອກາດແບບມານັ່ງຫຼິ້ນ ແລ້ວກໍມາອັດຄລິບພີ່ນ້ອງ ແບບຄືຢ່າງທີ່ຕົ້ນຄລິບເນາະ. ແບບວ່າເຮົາມາແບບວ່າອັບເດດຄ່າໃຊ້ຈ່າຍແຕ່ລະເດືອນຂອງເຮົາ ແລ້ວກະເຮົາຊິເກັບຈັ່ງໃດແບບຊີ້ນະ. ການທີ່ເຮົາແບບວ່າມາຖ່າຍຄລິບ ຫຼືວ່າມາເອົາເງິນອອກມາໂຊມາຫຍັງນີ້ ບໍ່ແມ່ນວ່າມາອວດເດ້ພີ່ນ້ອງເນາະ ຄືເອົາມາແບບວ່າ ເອີ້ນວ່າຈັ່ງໃດ ແບບວິທີຫາເງິນ ວິທີປະຢັດເງິນ ແລ້ວກະໃຊ້ເງິນຈັ່ງໃດຊີ້ນະ. ເພາະວ່າມັນກະມີຄົນລາວບາງຄົນແບບຊີ້ນະ ພໍມາຫາເງິນແລ້ວບອກວ່າບໍ່ມີເງິນເກັບ ຈັກຊິເກັບເງິນຈັ່ງໃດແບບຊີ້ນະ. ບາງຄົນເປັນໃດ ຈັກຊິເກັບເງິນຈັ່ງໃດ ຈັ່ງຊິແບບເກັບໄດ້ແບບຊີ້ນະ. ເພາະວ່າບາງຄົນກໍເດືອນຊົນເດືອນກໍມີແບບຊີ້ນະ. ຄືເຮົາສອງຄົນກໍວິທີເກັບເງິນຂອງເຮົາກໍ ເຮົາຊິແຍກສັດສ່ວນເນາະ ເຮົາຊິແຍກສັດສ່ວນວ່າ ອັນນີ້ເຮົາແບບສົ່ງກັບບ້ານ ອັນນີ້ຄ່າຫ້ອງເຮົາ ອັນນີ້ແບບຄ່າໃຊ້ຈ່າຍເຮົາເນາະ. ອັນນີ້ຄືໄວ້ ໄວ້ໃຊ້ຈ່າຍ ໃຊ້ຈ່າຍ ຊື້ເຂົ້າຊື້ຫຍັງກິນແບບຊີ້ນະພີ່ນ້ອງ ແຕ່ລະເດືອນແບບຊີ້ນະ. ເດືອນເມື່ອກີ້ກໍເບິດປະມານນີ້ແຫຼະພີ່ນ້ອງ 3-4 ພັນແບບຊີ້ນະ. ກໍພະຍາຍາມແບບວ່າປະຢັດ ພະຍາຍາມປະຢັດເອົາແຫຼະພີ່ນ້ອງເນາະ. ຖ້າເຮົາບໍ່ປະຢັດ ຖ້າເຮົາແບບວ່າວິທີເກັບເງິນນີ້ ເຮົາສອງຄົນກໍແບບບໍ່ໄດ້ແບບວ່າບໍ່ໄດ້ໃຊ້ເງິນແບບວ່າເຫຼືອເທົ່າໃດກໍຈັ່ງເກັບໄດ້ພີ່ນ້ອງ. ເຮົາກໍຕ້ອງແບ່ງເນາະວ່າເຮົາຊິເກັບເທົ່າໃດ ເຮົາຊິໃຊ້ເທົ່າໃດ. ເວົ້າງ່າຍຄືເຮົາກໍມີເປົ້າໝາຍແຫຼະເນາະ. ຖ້າເກີດວ່າເຮົາບອກວ່າ ເຫຼືອເທົ່າໃດກໍເກັບເທົ່ານັ້ນນີ້ ເຮົາວ່າມັນບໍ່ເຫຼືອໃດ໋ ບໍ່ເຫຼືອ ໃຊ້ແຮງໃຊ້ໄປເລີຍ. ມັນໃຊ້ເງິນນີ້ ມັນໃຊ້ມ່ວນໆໃດ໋ພີ່ນ້ອງ. ເວລາຫາກັບເວລາໃຊ້ມັນຕ່າງກັນແບບຊີ້ນະ. ເຮົາກໍເລີຍແບບທຳແບບວ່າ ສົມມຸດແລ້ວວ່າບັນຊີທີ່ຈົດໄວ້ຄ່າໃຊ້ຈ່າຍເຮົາເດືອນນີ້ ເດືອນນີ້ແບບຊີ້ນະ. ເຮົາກໍຊິມາເບິ່ງແລ້ວວ່າ ອໍ ຄ່າໃຊ້ຈ່າຍເດືອນນີ້ເຮົາເບິດເທົ່ານີ້ເນາະ ແບບຊີ້ນະ. ເດືອນນີ້ເຮົາເບິດເທົ່ານີ້ ເຮົາເບິດໜ້ອຍຫຼືເບິດຫຼາຍ. ແຕ່ວ່າແຕ່ລະເດືອນນະພີ່ນ້ອງ ມັນກໍຊິບໍ່ຕົງເປະໆເນາະ. ແມ່ນ ມັນອາດຈະເລີຍ ບໍ່ແມ່ນວ່າ ເອີຍ ເດືອນນີ້ 4000 ບາດ ກໍຄື 4000 ບາດແບບເປະໆເລີຍກໍບໍ່ແມ່ນເນາະ. ບາງເດືອນກໍອາດຈະ 5000 ເລີຍເນາະ ຄ່າໃຊ້ຈ່າຍເຮົາແບບຊີ້ນະ. ເພາະວ່າຄືຄ່າໃຊ້ຈ່າຍຫຼັກໆທີ່ແບບວ່າເຮົາເອົາໄວ້ໃຊ້ຈ່າຍນີ້ ຄືຊື້ກັບເຂົ້າໃຫ້ເມຍແຫຼະພີ່ນ້ອງ ແລ້ວກະຊື້ກັບເຂົ້າເວລາເຮົາວັນຢຸດເຮົາ ແບບຊີ້ ຄືມື້ນີ້ກໍວັນຢຸດ ກະເຮົາກໍໄປຕະຫຼາດຍາມມື້ເຊົ້າກໍເບິດແບບ 8-90 ບາດ ແບບຊີ້ນະພີ່ນ້ອງ. ແບບວ່າກໍພະຍາຍາມທີ່ຈະປະຢັດກັນແຫຼະພີ່ນ້ອງເນາະ. ມາຫາເງິນ ຖ້າເຮົາບໍ່ປະຢັດມັນກະບໍ່ໄດ້ເດ້ພີ່ນ້ອງເນາະ. ເພາະວ່າແບບວ່າຫາເງິນກໍເພື່ອຊິໄດ້ເງິນກໍບໍ່ແມ່ນງ່າຍແບບຊີ້ນະ. ຖ້າເຫື່ອເຮົາບໍ່ຕົກ ເຮົາກໍບໍ່ໄດ້ເງິນເພິ່ນແບບຊີ້ນະ. ເວລາໃຊ້ຈ່າຍເຮົາກໍພະຍາຍາມປະຢັດ. ແມ່ນ ອັນໃດທີ່ແບບວ່າບໍ່ຈຳເປັນ ຊຸມເຮົາກໍຊິບໍ່ຄ່ອຍໄດ້ຊື້. ກໍສັງເກດເບິ່ງເນາະ ເສື້ອຜ້າຊຸມເຮົາແຕ່ລະຄົນນີ້ກໍຊິແບບເກົ່າໆໄປຊີ້ນະ ແບບຊ້ຳໆໄປຊີ້ນະ. ຊ້ຳໄປຊ້ຳມາ. ຄືເຮົານີ້ກໍເສື້ອກໍຊື້ຊ້ຳໄປຊ້ຳມາ ເຫັນໃນຄລິບກໍຊິຊ້ຳໄປຊ້ຳມາ ເພາະວ່າໃນຄວາມຄິດເຮົາເນາະ ກໍເສື້ອຜ້າມັນກໍບໍ່ໄດ້ຄ່ອຍຈຳເປັນອີ່ຫຍັງຂະໜາດນັ້ນ. ອັນນີ້ກໍແລ້ວແຕ່ຄົນເດີພີ່ນ້ອງ ບໍ່ວ່າກັນເນາະ ຜູ້ໃດຢາກຊື້ກໍຊື້ໄດ້ນະ. ແຕ່ວ່າສ່ວນໂຕເຈົ້າຂອງກັບເມຍກໍຊິບໍ່ຄ່ອຍຊື້ເສື້ອຜ້າປານໃດແບບຊີ້ນະ ກໍຊິໃສ່ຊ້ຳໄປຊ້ຳມາແຫຼະ ເພາະວ່າເຮົາຄິດວ່າມັນກໍບໍ່ໄດ້ຈຳເປັນອີ່ຫຍັງກັບຊຸມເຮົາແບບຊີ້ນະ. ເຮົາວ່າຢາກເກັບເງິນມາກກວ່າແບບຊີ້ນະ. ຖາມວ່າຊື້ບໍ່ ກໍຊື້ຫັ້ນແຫຼະພີ່ນ້ອງ ກໍຊື້ ແຕ່ວ່າກໍບໍ່ໄດ້ຊື້ຂະໜາດນັ້ນຫັ້ນນະ. ແຕ່ກໍມີຊື້ແດ່ ແຕ່ວ່າບໍ່ໄດ້ຊື້ແບບ ໂອ້ ແບບຊື້ຫຼາຍ ແລ້ວກໍບໍ່ໄດ້ຊື້ແບບໂຕແພງໆ ບາງທີກໍຊື້ໂຕໜຶ່ງກໍ 70-80 ບາດເນາະ 100 ແບບຊີ້ນະ. ເສື້ອຍືດທຳມະດາ ຄືເສື້ອໂຕນີ້ກໍ 100 ພີ່ນ້ອງ. ເຮົາກໍບໍ່ໄດ້ຊື້ຫຍັງແບບໂຕລະ 200-300 ຊີ້ນະ ເພາະວ່າເຮົາກໍຄິດວ່າເສື້ອຜ້າມັນກໍບໍ່ໄດ້ແບບວ່າຈຳເປັນອີ່ຫຍັງກັບຊຸມເຮົາແບບຊີ້ນະພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ເວົ້າແດ່ ກໍມີພີ່ໆ FC ບອກວ່າກໍໃຫ້ເມຍເວົ້າແດ່ ເພິ່ນນະເນາະ ກໍຢ່າເວົ້າຄົນດຽວຫຼາຍ. ກໍຄືຢ່າງທີ່ເຮົາບອກຫັ້ນແຫຼະ ເມຍເຮົາກໍເວົ້າບໍ່ຄ່ອຍເກັ່ງພີ່ນ້ອງເນາະ. ເມື່ອກ່ອນແຮ່ງເວົ້າບໍ່ເປັນເລີຍ ແຕ່ເຮົາຈັບເຂົ້າກ້ອງກໍເວົ້າເປັນແດ່ນະ. ເມື່ອກ່ອນນະເວົ້າບໍ່ເປັນ ເວົ້າໜ້າກ້ອງຫາບໍ່ເປັນພີ່ນ້ອງ ແຕ່ເວົ້ານອກກ້ອງຫາເວົ້າເປັນ. ເວົ້ານອກກ້ອງຫາເປັນໄດ໋ ແຕ່ເວົ້າໜ້າກ້ອງນີ້ເວົ້າບໍ່ເປັນ ບໍ່ຮູ້ວ່າຊິເວົ້າຈັ່ງໃດ ວ່າຊັ້ນ ຢ້ານມັນຜິດ ວ່າຊັ້ນນະ ຢ້ານແບບວ່າພີ່ໆ FC ຟັງແລ້ວເວົ້າມັນຜິດມັນຫຍັງ ແມ່ນ ເລີຍບໍ່ກ້າເວົ້າ. ບາງທີເຮົາຢາກເວົ້າຫຍັງເຮົາເວົ້າໄປໂລດ. ແຕ່ວ່າຖ້າເກີດວ່າເຮົາບໍ່ໄດ້ຖ່າຍຄລິບຖ່າຍຫຍັງກະ ເຮົາເວົ້າທຳມະດາ ແບບການໃຊ້ຊີວິດທຳມະດາກະ ມັນກະເວົ້າເປັນປົກກະຕິຂອງຄົນຫັ້ນແຫຼະ. ແຕ່ພໍເຮົາມາຖ່າຍຄລິບປຶບນີ້ ຖ້າເກີດວ່າເຮົາເວົ້າຫຍັງຜິດພາດໄປກະ ມັນກະຊິບໍ່ອັນນັ້ນຫັ້ນນະ ກະເລີຍແບບ ນາງກະເລີຍແບບວ່າບໍ່ຄ່ອຍໄດ້ເວົ້ານະ ກະເລີຍສ່ວນຫຼາຍກະມີແຕ່ເຮົາ ເພາະວ່າເຮົາເອງເຮົາກະທຳຄລິບມານີ້ກະ ໂອ້ ຈັກປີລະ? 5 ປີແລ້ວມັ້ງ. 5 ປີແລ້ວ 4-5 ປີແລ້ວແຫຼະພີ່ນ້ອງ ແຕ່ກະຍັງບໍ່ທັນເກັ່ງໃນຂະໜາດແບບ 4-5 ປີຍັງເວົ້າບໍ່ທັນເກັ່ງ ຍັງເວົ້າແບບຕິດໆຂັດໆນະ ບາງທີນະ ບາງທີເຮົາກະຄິດນຳບໍ່ທັນ ຈັກຊິເວົ້າຫຍັງແບບຊີ້ນະພີ່ນ້ອງ ແລ້ວກະ ຄິດບໍ່ອອກ. ຄິດບໍ່ອອກ ຄິດບໍ່ອອກ ແລ້ວກະຢາກພະຍາຍາມແບບວ່າສື່ສານໃຫ້ພີ່ນ້ອງ FC ເຂົ້າໃຈໃຫ້ມັນງ່າຍໆແບບຊີ້ນະ ບາງທີເຮົາກະບໍ່ຮູ້ວ່າຊິເວົ້າອີ່ຫຍັງ ມັນກະຄິດບໍ່ອອກຫັ້ນນະ ຫົວບໍ່ໄວ ເວົ້າງ່າຍຊະ ຫົວບໍ່ໄວແບບຊີ້ນະ ແບບ ເຮົາແບບວ່າເຮົາເປັນຄົນບ້ານນອກເດ້ເນາະ ການເວົ້າການຈາເຮົາກະບໍ່ໄດ້ແບບຫຼັກແຫຼມ ບໍ່ໄດ້ແບບສະຫຼາດສະຫຼຽວແບບເໝືອນຄົນແບບທີ່ຮຽນສູງໆແບບຊີ້ນະ ຄືຄົນບ້ານນອກເຮົາກະແບບນີ້ແຫຼະເນາະ ແຕ່ບາງຄົນເຂົາເຈົ້າກະເວົ້າເກັ່ງໄດ໋ ແຕ່ສ່ວນເຮົາ ເຮົາກະເວົ້າໄດ້ຢູ່ ແຕ່ວ່າກະບໍ່ເກັ່ງ ກະພໍເວົ້າໄດ້ພີ່ນ້ອງເນາະ. ຄືແບບຊິເລີຍກະອາຍກ້ອງ ບາງເທື່ອ ແມ່ນ ບາງທີກະເຂົ້າກ້ອງ ບາງທີກະອາຍກ້ອງກະມີແບບຊີ້ນະ ບາງທີກະບໍ່ຮູ້ວ່າຊິເວົ້າຫຍັງ ເພາະວ່າຢູ່ໜ້າກ້ອງກັບແບບເຮົາບໍ່ໄດ້ຖ່າຍຄລິບມັນກະຕ່າງກັນເດ້. ແມ່ນ ການເວົ້າຫັ້ນນະ ນັ້ນແຫຼະພີ່ນ້ອງ ກະບໍ່ມີຫຍັງຫຼາຍ ເຮົາກະມາອັບເດດໃຊ້ຈ່າຍເດືອນນີ້ພີ່ນ້ອງ ເດືອນນີ້ມັນຮ້ອນ ກະເລີຍແບບຄ່າຫ້ອງມັນກະຊິແບບວ່າແພງກວ່າເດືອນທີ່ແລ້ວ ອັນນີ້ຄືຫ້ອງພັດລົມເດ້ພີ່ນ້ອງ ຖ້າຫ້ອງແອນີ້ແຮງຊິໜັກວ່າຊີ້ນະ ແຕ່ວ່າເຮົາກະຄຸຍກັນແຫຼະວ່ານອນຫ້ອງພັດລົມນີ້ແຫຼະ ອົດເອົາວ່າຊີ້ນະ ເພາະວ່າເຮົານອນຫ້ອງແອກະຖາມວ່າມັນສະບາຍ ມັນສະບາຍເນາະ ມັນເຢັນວ່າຊີ້ນະ ແຕ່ວ່າການເງິນເຮົາ ມັນກະຊິຍາກແດ່ວ່າຊີ້ນະ ມັນກະຊິເປືອງເງິນຫ້ອງແອ ພວກຄ່າໄຟຄ່າຫຍັງຈັ່ງຊີ້ ມັນກະແພງຈັ່ງຊີ້ນະ ກະເລີຍວ່າພາກັນຢູ່ຫ້ອງພັດລົມນີ້ແຫຼະ ພາກັນອົດເອົາວ່າຊີ້ນະ ເພາະວ່າດີແດ່ ແຕ່ແບບວ່າຊຸມເຮົາກະເປັນແບບເດັກບ້ານນອກ ຄົນບ້ານນອກເນາະ ແບບເຮົາເຄີຍໃຊ້ຊີວິດແບບລຳບາກມາກ່ອນຈັ່ງຊີ້ນະພີ່ນ້ອງ ການທີ່ເຮົາມາຢູ່ແບບຫ້ອງເຊົ່າພັດລົມຈັ່ງຊີ້ ມັນກະບໍ່ຖືວ່າລຳບາກສຳລັບຊຸມເຮົາວ່າຊີ້ນະ ແຕ່ສຳລັບຄົນທີ່ເຂົາເຈົ້າເຄີຍຢູ່ຫ້ອງແອ ແລ້ວເຂົາເຈົ້າແບບມາຢູ່ຫ້ອງພັດລົມນີ້ ເຂົາເຈົ້າກະຢູ່ບໍ່ໄດ້ຈັ່ງຊີ້ນະ ເພາະສະນັ້ນແຫຼະ ກະເຮົາກະຄ່ອນຂ້າງທີ່ຈະປັບໂຕ ຄ່ອນຂ້າງທີ່ຈະງ່າຍພີ່ນ້ອງ ກັບການໃຊ້ຊີວິດປະຈຳວັນຂອງຊຸມເຮົາແບບຊີ້ນະເນາະ. ກະປະມານນັ້ນແຫຼະພີ່ນ້ອງ ແຕ່ລະເດືອນຂອງເຮົາເນາະ ກະຝາກເຖິງແບບວ່າຄົນລາວຫຼາຍຄົນເນາະ ທີ່ແບບມາຫາເງິນຫາຫຍັງຢູ່ປະເທດໄທພີ່ນ້ອງ ກະພະຍາຍາມແບບວ່າແບ່ງເງິນ ພະຍາຍາມແບບວ່າ ເຂົາເອີ້ນວ່າຈັ່ງໃດ ແບ່ງສັດສ່ວນເນາະ ແບ່ງສັດສ່ວນເງິນ ແລ້ວກະເຮົາກະຕ້ອງເບິ່ງວ່າອັນໃດເຮົາໃຊ້ ອັນໃດເຮົາຈ່າຍ ອັນໃດເຮົາເກັບຈັ່ງຊີ້ນະ. ຖ້າເກີດວ່າເຮົາ ເຫຼືອຈັ່ງເກັບບໍ່? ບໍ່ ຖ້າເກີດວ່າເຮົາບອກວ່າເຫຼືອຈັ່ງເກັບນີ້ ມັນບໍ່ໄດ້ເກັບ ບໍ່ໄດ້ເກັບເນາະ ເພາະມັນບໍ່ເຫຼືອ. ເຮົາຕ້ອງມີລະບຽບວິໄນກັບໂຕເອງຄ່ອນຂ້າງທີ່ຈະຫຼາຍເດ້ພີ່ນ້ອງ ສຳລັບຄົນລາວເຮົາເນາະ ທີ່ມາຫາເງິນບາງຄົນຫັ້ນນະ ຕ້ອງມີລະບຽບວິໄນກັບໂຕເອງ ຄວນທີ່ຈະແບບວ່າແບ່ງສັດສ່ວນເງິນເນາະ ອັນຄືແບບເດືອນນີ້ຊິເກັບ 5,000 ຫຼືວ່າ 6,000 ອີ່ຫຍັງກະແລ້ວແຕ່ ເພາະວ່າເງິນເດືອນແຕ່ລະຄົນມັນກະຊິບໍ່ຄືກັນຈັ່ງຊີ້ນະ ຖ້າຊິເກັບ 5,000 6,000 ກະວ່າກັນໄປເລີຍ ແບບຕ້ອງເກັບໃຫ້ໄດ້ອະ 5-6,000 ນະ ຖ້າເກີດວ່າເຮົາແບບບໍ່ເຮັດແບບນັ້ນ ເຮົາຊິບໍ່ສາມາດມີເງິນເກັບໄດ້ພີ່ນ້ອງເນາະ ແຕ່ບາງຄົນກະອາດຈະແບບຢອດກະປຸກໄວ້ຊີ້ນະ ກະແລ້ວແຕ່ ເຮົາບໍ່ຢອດ. ແລ້ວແຕ່ວິທີເກັບເງິນແຕ່ລະຄົນມັນກະຊິບໍ່ຄືກັນພີ່ນ້ອງເນາະ ສ່ວນເຮົາ ເຮົາກະນັ້ນແຫຼະ ຄືຢ່າງທີ່ເຮົາເວົ້າ ເຮົາກະແບ່ງສັດສ່ວນວ່າ ຊຸມື້ນີ້ ອັນໃດໃຊ້ ອັນໃດຈ່າຍ ເດືອນນີ້ກະຖືວ່າດີໃຈເນາະ ເພາະວ່າທຸກສິ່ງທຸກຢ່າງແບບເຮົາຄ່ອນຂ້າງທີ່ຈະລົງໂຕແລ້ວວ່າຊີ້ນະ ບັດແຮງງານເຮົາກະແລ້ວເປັນທີ່ຮຽບຮ້ອຍທັງສອງຄົນເລີຍວ່າຊີ້ນະ ເຮົາກະບໍ່ຕ້ອງໄປຕໍ່ບັດແບບໂນ່ນນີ້ນັ້ນແບບຊີ້ນະ ມັນກະລົງໂຕແລ້ວພີ່ນ້ອງ ກະເພິ່ງລົງໂຕເດືອນນີ້ແຫຼະພີ່ນ້ອງ ເດືອນເມື່ອກີ້ກະຍັງບໍ່ລົງໂຕເນາະ ຈ່າຍຄ່າບັດໄປແລ້ວເປັນທີ່ຮຽບຮ້ອຍແບບຊີ້ນະ ແຕ່ເດືອນນີ້ກະຖືວ່າໂອເຄພີ່ນ້ອງເນາະ ຄລິບນີ້ກະຊິໄດ້ປິດຄລິບແລ້ວເນາະ ກະຂອບຄຸນເນາະ ຂອບຄຸນພີ່ປ້ານ້າອາຫຼາຍຄົນເນາະ ທີ່ແບບເຂົ້າມາໃຫ້ກຳລັງໃຈ ແລະກະທີ່ເຂົ້າມາໃຫ້ກຳລັງໃຈເຮົາສອງຄົນເນາະ ຂອບຄຸນຫຼາຍໆທີ່ແບບຊັບພອດ ແລະກະຄອຍໃຫ້ກຳລັງໃຈ ໃຫ້ຄຳແນະນຳເຮົາສອງຄົນ ການໃຊ້ຊີວິດໃນເມືອງໃຫຍ່ປະເທດໄທເນາະ ປະມານນັ້ນພີ່ນ້ອງ ຄລິບນີ້ເຮົາກະຊິໄດ້ປິດຄລິບພຽງເທົ່ານີ້ເນາະ ເອົາໄວ້ພໍ້ກັນຄລິບໜ້າ ຝາກກົດຕິດຕາມແດ່ເດີ ສະບາຍດີ ສະຫວັດດີຄັບຜົມ.